ໄຫນຄັບ? ໄປ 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 ໄປ. ໂອ້ຍ ຢາກຈັບເດ້. ນ້ອງມິວສິກກະນອນນີ້ ອອໂຕ້ກະນອນຂ້າງນາງ ເພາະວ່າໃຫ້ເອື້ອຍນາງເພິ່ນເບິ່ງໃຫ້. ບ່າວຕ້ອມຍັງເບິ່ງບໍ່ເປັນປານໃດ ຫາກະໄດ້ມື້ແລກ ໃຫ້ບ່າວຕ້ອມຝຶກອີກສອງສາມມື້ ກໍໜ້າຊິເປັນແລ້ວແຫຼະ ພີ່ນ້ອງເອີຍ. ເອີ ພີ່ນ້ອງເອີຍ ໂລ່ງໃຈຫຼາຍໆ. ສອງສາມມື້ກໍກັບບ້ານແລ້ວເນາະ. ແມ່ນ ເນາະ ຕັ້ງໃຈ ດີໃຈທີ່ວ່າເພິ່ນບໍ່ມີພາວະແຊກຊ້ອນ ທີ່ໄດ້ສາວສຸກກຸ້ມໃຈເດ້ພີ່ນ້ອງ ກຸ້ມໃຈກັງວົນວ່າ ຢ້ານລູກອອກມາແລ້ວຊິມີພາວະແຊກຊ້ອນ. ເພິ່ນເວົ້າວ່າ ຖ້າມີພາວະແຊກຊ້ອນນະ ຈະພາຂຶ້ນໄປອີກຫ້ອງໜຶ່ງ ແມ່ກໍໄປພັກຟື້ນຢູ່ຫ້ອງ ແລ້ວກະຈຶ່ງເຈີກັນ. ຖ້າວ່າເດັກດີຂຶ້ນ ເພິ່ນເອົາໄປເຂົ້າຕູ້ອົບ ເພິ່ນວ່າ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ສະບາຍດີ. ຕອນນີ້ສາວສຸກກຳລັງຂຶ້ນມາລໍເນາະພີ່ນ້ອງ. ມື້ນີ້ເປັນວັນທີ່ໝໍນັດມາຜ່າຄອດເນາະ. ແມ່ນ. ສາວສຸກກະຂຶ້ນມາຕາມຄິວທີ່ເພິ່ນບອກເນາະ. ຕອນນີ້ກະແລ້ວແລ້ວ ແລ້ວກະຊິລໍເພິ່ນພາລົງໄປຫ້ອງລໍຄອດເນາະ ຕຶກ 58 ເພິ່ນວ່ານະ ຕຶກ 58B. ສາວສຸກກະໄດ້ໃສ່ປອກແຂນຮຽບຮ້ອຍແລ້ວ. ນີ້ພີ່ນ້ອງ ລໍເພິ່ນຂຶ້ນມາຮັບເນາະ. ກໍນັ່ງລໍຢູ່ນີ້ແຫຼະ. ຕອນນີ້ເຮົາຢູ່ຊັ້ນ 2 ພີ່ນ້ອງ ນັ່ງລໍຢູ່ໜ້າຫ້ອງທີ່ວ່າເພິ່ນນັດມາຊັກປະຫວັດເນາະ. ສ່ວນແມ່ຫວາ ເອື້ອຍບີ ເອື້ອຍນາງ ລໍຢູ່ທາງດ້ານຂ້າງ ເພາະວ່າຢູ່ນີ້ຄົນຫຼາຍ. ນ້ອງມິວລໍຢ່າງດຽວເລີຍ. ໄລ່ຄຸບນ້ອງມິວເນາະ. ຕອນນີ້ສາວສຸກມາລໍພີ່ນ້ອງ ລໍຕຽມຜ້າເນາະ ງົດນ້ຳງົດອາຫານ. ຮູ້ສຶກວ່າຫິວໆເດ້ ຕອນນີ້ຍັງອີກ 3 ຊົ່ວໂມງ ລໍໄປອີກ ອົດເອົາເນາະ. ເພາະວ່າເຈົ້າຜ່າທຳມະຊາດ ເຂົາເຈົ້າໄດ້ກິນໄດ໋. ຄອດທຳມະຊາດ. ເຮົາຜ່າເຮົາບໍ່ໄດ້ກິນ ເພາະວ່າມັນອັນຕະລາຍ. ໃຫ້ຄົບ 8 ຊົ່ວໂມງ ງົດນ້ຳອາຫານ. ຮູ້ສຶກວ່າຫິວ ເພາະວ່າຮອດໂມງເຄີຍກິນແລ້ວ ກໍອົດເອົາເນາະ. ຜ່າແລ້ວ ພຸ້ນແຫຼະ ເພິ່ນຈັ່ງຊິໃຫ້ກິນ ສົງໄສ. ເຈາະສາຍນ້ຳເກືອຮຽບຮ້ອຍແລ້ວ. ຮູ້ສຶກວ່າແພນິກກຳເລີບ ມັນຕົກໃຈ ເຈາະສາຍນ້ຳເກືອ. ພໍເຈາະແລ້ວປຸບກໍເຊົາປັບ. ໄປນີ້ ສາວສຸກນອນລໍໄປນອນລໍມາ ຫຼັບໄປຫຼາຍນາທີເຕີບພີ່ນ້ອງ. ຫຼັບເອົາເຫື່ອເອົາແຮງ ຍັງດົນຢູ່. ຫຼັບ ບາດນີ້ຕື່ນ ຈັກຊິຫຼັບຕອນໃດອີກ. ຖ້າເບິ່ງ ໄຄແຕ່ເພິ່ນໃຫ້ຍາດເຂົ້າມາຢ້ຽມເປັນຊ່ວງ ໆ. ສາມີເຂົ້າມາຢ້ຽມນ້ອງສຸກພີ່ນ້ອງ. ແມ່ນ ເພິ່ນໃຫ້ເຂົ້າມາເປັນ ຍັງເຫຼືອເວລາ 20 ນາທີວ່າຊັ້ນ ໝົດເວລາຢ້ຽມແລ້ວ. ແມ່ນໆ ບ່າວຕ້ອມເຂົ້າມາແລ້ວເມື່ອກີ້ນີ້. ບາດນີ້ປ່ຽນເອື້ອຍມີເຂົ້າມາ. ອັນເຫັນເຂົາເຈົ້າອອກໄປລໍຂຶ້ນລົດມາຜ່າຄອດນີ້ແຫຼະ ກໍເລີຍໄປສຳພາດ ອັນເປັນຈັ່ງໃດວະ ລາວກໍຢືນຕົງທຳມະດາ ອັນເປັນຈັ່ງໃດວະ ນອນຈັກຄືນມາຜ່າຄອດນະວະ ລາວວ່ານອນ 3 ວັນ ແລ້ວກະອັນບລັອກຫຼັງນະບໍ່ໄດ້ເຈັບວະ. ບລັອກຫຼັງ ແລ້ວກະໄປຜ່າຄອດນະແປັບດຽວ ໄມ່ໄດ້ນານເນາະ ປະມານ 10 ນາທີເສັດແລ້ວ. ແມ່ນໆ ບ່າວຕ້ອມເວົ້າແນວນັ້ນແຫຼະ 10 ນາທີໜຶ່ງເຂົາເຈົ້າໄປຜ່າ. ກໍເລີຍໄປຖາມ ແລ້ວບໍ່ໄດ້ໜ້າກົວ ລາວເລົ່າໃຫ້ຟັງນະ. ບອກນ້ອງສາວເລີຍວ່າບໍ່ຕ້ອງຢ້ານດອກ ລາວວ່າ ລູກນ້ອຍໆແດງໆ ກໍເປັນຕາຊັງ ເມືອແລ້ວ. ພາກັນຍ່າງອຸ້ມລູກເມືອແລ້ວ. ໂອ້ຍ ວ່າສະບາຍເນາະ ເຂົາເຈົ້າວ່າ ແປັບດຽວ ແປັບດຽວຮອດເວລາເມືອແລ້ວ ລາວວ່າ 3 ມື້ ລາວວ່າມານອນ. ລໍລຸ້ນສາວສຸກບາດນີ້ພີ່ນ້ອງເອີຍ. ຮູ້ສຶກແບບຕື່ນເຕັ້ນນຳ ແລ້ວກະກັງວົນນຳຫັ້ນນະ. ແຕ່ກະພະຍາຍາມແບບທຳໃຈໃຫ້ສະບາຍ ບໍ່ຢາກໃຫ້ແພນິກກຳເລີບ. ທຳໃຈໃຫ້ສະບາຍໂລດ ບໍ່ຕ້ອງຄິດຫຍັງ. ແມ່ນ ສາວສຸກຢ້ານແບບມັນນານຟື້ນ. ແມ່ນ ສະຫຼົບມັນຊິຫຼັບໄປ 2-3 ຊົ່ວໂມງພຸ້ນນະ. ມີແຕ່ຄິດວ່າແປັບດຽວເທົ່ານັ້ນ ບໍ່ໄດ້ດົນ ບອກຕົວເອງວ່າ ເອີ ແປັບດຽວມັນບໍ່ໄດ້ດົນ. ກໍເລີຍວ່າຢາກບອກຫຼັງຊື່ໆ ແບບວ່າເວລາແບບຜ່າມາແລ້ວ ໝໍເພິ່ນກໍອະທິບາຍໃຫ້ຟັງເດ້ ວ່າຊິເອົາລູກມາໃຫ້ເບິ່ງເລີຍ ເວລາແບບລູກອອກມາ. ຖ້າວ່າບໍ່ມີພາວະແຊກຊ້ອນກໍຊິໄດ້ຂຶ້ນໄປຫາແມ່ໄວ. ຖ້າມີພາວະແຊກຊ້ອນກໍຊິແຍກໄປເຂົ້າຕູ້ອົບ ເພິ່ນວ່າ. ເພິ່ນເປັນຜູ້ດູແລເດັກ ມີຈັ່ງໃດເພິ່ນຈຶ່ງແຈ້ງ. ສາວສຸກກະພະຍາຍາມທຳໃຈໃຫ້ສະບາຍພີ່ນ້ອງ ສູ້ໆ ບອກແຕ່ ສູ້ໆ. ແມ່ຫວາຍກໍລໍຢູ່ເນາະ ບໍ່ເມື່ອຍບໍ່ແມ່ຫວາຍ? ແມ່ກໍຖາມຕະຫຼອດ ລູກສຸກໄປແລ້ວບໍ່ລູກ? ລູກສຸກໄປທາງໃດແລ້ວ? ຍັງຢູ່ໝ່ອງເກົ່າຢູ່ ຍັງບໍ່ໄດ້ໄປໃສ. ເພາະວ່າເພິ່ນງີບ ເພິ່ນວ່າ ແມ່ໄປອັນງີບກ່ອນເດີວ່າ. ເພິ່ນໄປຫຼັບໜ້ອຍໜຶ່ງ ຫຼັບໜ້ອຍໜຶ່ງແລ້ວກໍມາ ແລ້ວກໍ ເອົ້າ ອັນບໍ່ແມ່ນລູກສຸກໄປແລ້ວບໍ່ວ່າ? ຍັງເລີຍວ່າ ຍັງຢູ່ນີ້ແຫຼະວ່າ. ເຂົ້າກໍບໍ່ກິນ ທັງສອງຄົນບໍ່ຢາກເຂົ້າເລີຍ. ທາງນີ້ຫິວແລ້ວທາງນີ້. ສອນເດ້ ສອນຜູ້ອັນຢູ່ນອກຄືຊິໄດ້ກິນເຂົ້າວ່າ ຊັ້ນ. ຫິວແລ້ວ ອັນລູກເນາະ ຫິວແລ້ວ ເດັກກໍຫິວແລ້ວ. ອົດເອົາ ດຽວຈັກໜ້ອຍອອກມາ. ແມ່ນ ອອກແລ້ວຫວັງວ່າຊິໄດ້ກິນ ເຕີມພະລັງ ຫຼືວ່າອາດຊິບໍ່ຢາກ ເພິ່ນວ່າບາງຄົນ. ແຕ່ສາວສຸກນີ້ຄືຫິວ. ໂອ້ ດຽວຄຸນໝໍເພິ່ນກະເອົາມາໃຫ້ກິນແລ້ວ ບັດພັກຟື້ນແລ້ວພຸ້ນລະ. ພີ່ນ້ອງເບິ່ງໜ້າຈໍ. ເພິ່ນວັດອັນນັ້ນ ວັດຫຍັງແດ່ນີ້? ຈະມາວັດ ຄື້ນຫົວໃຈເດັກ. ວັດຄື້ນຫົວໃຈເດັກບໍ? ໃຄແນ່ ມີເວລາແບບວ່າຜ່ອນຄາຍຈິດໃຈຢູ່. ບໍ່ແມ່ນມາແລ້ວຂຶ້ນໄປຜ່າເລີຍ ບໍ່ແມ່ນເນາະ. ແມ່ນ ຍັງມີເວລາ ກໍບໍ່ໄດ້ອັນເປັນຕາຢ້ານ. ນອນລໍກໍມີຫຼາຍຕຽງພີ່ນ້ອງ ເຂົາເຈົ້າກໍມານອນລໍຄືກັນ. ມີຄອດທຳມະຊາດ ມີຜ່າເນາະ. ຄອດທຳມະຊາດກັບຜ່າຢູ່ໝ່ອງດຽວກັນເບິດບໍ? ຈັ່ງວ່າ ໜ້າຊິຄົນລະໝ່ອງເນາະ ແຕ່ວ່າໝ່ອງລໍຢູ່ໝ່ອງດຽວກັນ. ໄດ້ຍິນສຽງລູກເຂົາເຈົ້າໄຫ້ແງໆ ສົງໄສຫາກັບຊິຄອດ. ແມ່ວ່າຫາໄດ້ໄປນັ່ງອັນ ນັ່ງແລ້ວກໍເບິ່ງເຂົາເຈົ້າອຸ້ມລູກກັນນ້ອຍໆນະ. ເບິ່ງວ່າ ແມ່ວ່າ ເບິ່ງລູກຫຼານເຂົາເຈົ້າໄປກ່ອນເນາະວ່າ ຫົວ ນັ່ງເບິ່ງເຂົາເຈົ້າ. ອັນດຶງບໍ່ໄດ້ວະ. ໄຟມັນບໍ່ແມ່ນໄຟເນາະ ມັນຢູ່ຫ້ອງເຂົາ ຢູ່ໃນຕູ້ໝົດ. ຕອນນີ້ກໍອອກມາແຕ່ຫ້ອງຜ່າລຽບຮ້ອຍພີ່ນ້ອງ. ບ່າວຕ້ອມນັ່ງຈ້ອງໜ້າລູກຊາຍບໍ່ເຊົາເລີຍ. ຈ້ອງຢູ່ຫັ້ນເລີຍພີ່ນ້ອງເອີຍ. ມັນຢູ່ຍາກພີ່ນ້ອງ. ພໍດີບໍ່ມີພາວະແຊກຊ້ອນອີ່ຫຍັງເນາະ. ພໍດີອອກແຕ່ຫ້ອງຜ່າບ່າຍ 3 ໂມງກວ່າ ເອົາອອກມາແລ້ວ ບ່າວຕ້ອມເພິ່ນກະຍ່າງໄປລັດເບິ່ງ ເພິ່ນເອີ້ນຫາຍາດເນາະ ເອື້ອຍມີ ເອື້ອຍນາງ ແມ່ຫວາ ຍ່າງໄປລັດເບິ່ງ ແລ້ວເພິ່ນກະເອົາໄປຫ້ອງເນາະ. ບາດນີ້ລໍສາວສຸກພັກຟື້ນຢູ່ໃນຕຶກຜ່າ. ມື້ນີ້ແມ່ຫວາກະຊິມານອນເຝົ້າເດີພີ່ນ້ອງ. ເພິ່ນກະມານັ່ງເບິ່ງຫຼານເນາະ. ສາວສຸກກະໄດ້ແຕ່ຄອຍເບິ່ງແບບນີ້ພີ່ນ້ອງ, ຍັງລຸກຍັງຕິງໂຕບໍ່ໄດ້, ຍັງໄດ້ນອນຢູ່ຕຽງຢູ່. ບາດນີ້ສາວສຸກຊິມາເລົ່າເນາະພີ່ນ້ອງ, ຫຼັງອອກຈາກຫ້ອງຜ່າມາ ມີຄວາມຮູ້ສຶກແນວໃດເນາະ. ສາວສຸກນະດີໃຈຫຼາຍໆພີ່ນ້ອງ, ຫຼັງຈາກໄດ້ອອກຫ້ອງຜ່າມາ ຮູ້ວ່າລູກປອດໄພແຂງແຮງສົມບູນເນາະ, ບໍ່ໄດ້ມີພາວະແຊກຊ້ອນຫຍັງ, ກະໂລ່ງອົກໂລ່ງໃຈ ດີໃຈຫຼາຍພີ່ນ້ອງ. ຕອນແລກນະຄິດກັງວົນຫຼາຍ, ຄິດວ່າອອກມາແລ້ວຢ້ານລູກມີພາວະແຊກຊ້ອນ, ໝໍເພິ່ນຊິມາແຈ້ງນຳຍາດ ແຕ່ເຮົາອາດຊິບໍ່ຮູ້, ເຮົາຍັງນອນຢູ່ຫ້ອງພັກຟື້ນຢູ່ເນາະ. ແລ້ວບາດນີ້ພັກຟື້ນປະມານເກືອບ 2 ຊົ່ວໂມງພີ່ນ້ອງ, ເພິ່ນກະຍູ້ສາວສຸກອອກມາ. ດີໃຈຂະໜາດອອກມາແລ້ວກະເຫັນບ່າວຕ້ອມ ເອື້ອຍໝີຢູ່ໜ້າຫ້ອງເນາະ, ເອື້ອຍນາງ ແມ່ຫວາກະບໍ່ໄດ້ໄປໃສພີ່ນ້ອງ. ແລ້ວກະເພິ່ນກະຊຸກສາວສຸກຂຶ້ນມາຫ້ອງພິເສດເນາະ. ສາວສຸກມາຢູ່ຕຶກຊັ້ນ 5 ເນາະ, ຕອນນີ້ຕຶກສະເຫຼີມພະກຽດເນາະພີ່ນ້ອງ. ເພິ່ນກະພາລູກມາໃຫ້ເລີຍ ຫຼັງຈາກສາວສຸກຂຶ້ນມາບໍ່ພໍເທົ່າໃດຊົ່ວໂມງເນາະ. ສາວສຸກນະດີໃຈຈົນນ້ຳຕາໄຫຼພີ່ນ້ອງ. ແວັບແລກທີ່ໝໍເພິ່ນທຳການຜ່າເນາະ ປະມານ 10 ນາທີ ແລ້ວກະເອົາເດັກອອກມາ. ສາວສຸກກະໄດ້ຍິນສຽງໄຫ້ແງແງ. ຕອນແລກກະລຸ້ນຢູ່ວ່າຊິໄດ້ຍິນສຽງໄຫ້ລູກບໍ່ເນາະ, ຢ້ານລູກອອກມາບໍ່ມີສຽງໄຫ້ຫັ້ນນະ. ສາວສຸກກະນ້ຳຕາໄຫຼພີ່ນ້ອງ ຕອນທີ່ໄດ້ຍິນສຽງລູກໄຫ້ເນາະ, ໄຫ້ ເພິ່ນກະເອົາໄປເຊັດໂຕເຊັດໄຂອອກ ປະມານ 4-5 ນາທີ ແລ້ວເພິ່ນກະເອົາມາໃຫ້ແມ່ເບິ່ງເນາະ, ເບິ່ງໜ້າ ເບິ່ງຜິວ ເບິ່ງເພດ ແມ່ນບໍ່ ເພິ່ນວ່າ. ສາວສຸກກະຍັງເບີໆຢາຊາຢູ່, ສາວສຸກກະວ່າ ແມ່ນໆ ເພດຊາຍເນາະ ສາວສຸກວ່າ. ເພິ່ນຖາມວ່າ ເພດອະໄລ ເຫັນໄໝ ວ່າຊັ້ນ. ສາວສຸກວ່າ ເພດຊາຍ. ແລ້ວເພິ່ນກະເອົາເດັກລົງໄປລໍຢູ່ຫ້ອງຄອດ, ລໍແມ່ອອກຈາກຫ້ອງພັກຟື້ນເນາະ, ແລ້ວກະເອົາແມ່ຂຶ້ນໄປ ແລ້ວຈຶ່ງເອົາລູກມາໃຫ້ນຳຫຼັງ. ສາວສຸກກະດີໃຈຈົນບອກບໍ່ຖືກພີ່ນ້ອງເອີຍ, ແຂງແຮງທັງແມ່ທັງລູກ ປອດໄພແລ້ວຕອນນີ້ເນາະ. ທີແລກຄິດກັງວົນຫຼາຍເນາະ, ຢ້ານແບບແພນິກກຳເລີບຕອນຜ່າ ຕອນເພິ່ນກຳລັງຫຍິບອີ່ຫຍັງຫັ້ນນະ, ຢ້ານມັນແບບມີຜົນກະທົບຫັ້ນນະພີ່ນ້ອງ. ບາດແລ້ວກະຜ່ານພົ້ນໄປດ້ວຍດີ, ແພນິກບໍ່ກຳເລີບຕອນທີ່ເພິ່ນຜ່າເນາະ. ສາວສຸກກະ ໂອ້ຍ ພີ່ນ້ອງ ບອກບໍ່ຖືກ, ດີໃຈຫຼາຍໆເນາະ. ໂຊກດີເນາະພີ່ນ້ອງ, ສາວສຸກຜ່າຄອດຄັ້ງນີ້ບໍ່ໄດ້ໃສ່ຢາສະຫຼົບ. ສາວສຸກນະຢ້ານ ຢ້ານພີ່ນ້ອງ, ທີແລກຢ້ານໄດ້ໃສ່ຢາສະຫຼົບເນາະ. ຕອນເຂົ້າໄປລໍຢູ່ຫ້ອງຜ່າ ໝໍເພິ່ນກະມາແນະນຳ ມາຊັກປະຫວັດເນາະ, ຊິເປັນປະມານນີ້ ປະມານນີ້. ເພິ່ນແນະນຳໃນການສີດຢາຊາເນາະ, ສີດຢາບລັອກຫຼັງ ໃຫ້ເຮົາຄົດໂຕຄືກຸ້ງນີ້ພີ່ນ້ອງ. ສາວສຸກນັ້ນຫາຍໃຈຈົນຊິບໍ່ອອກເນາະ, ເພິ່ນຈັບແບບຕີນກັບຫົວເຮົາແບບກະທົບເຂົ້າຫາກັນ ໃຫ້ຄົດຄືກຸ້ງ ຫາຍໃຈບໍ່ອອກ ເພື່ອເພິ່ນຊິບລັອກແລ້ວ. ເພິ່ນວ່າເຈັບແປັບໆເດີ ຕອນທີ່ສີດຢາບລັອກຫຼັງ ມັນຈະມີເຂັມເທົ່າເສັ້ນຜົມ ສີດເຂົ້າໄປ ສີດເຂົ້າໄປແປັບດຽວພີ່ນ້ອງ ຢາຊາກະແລ່ນລົງໄປຫາເທົ້າ ແລ້ວກະເພິ່ນກະຖາມວ່າ ຍົກເທົ້າໄດ້ໄໝ ຍົກໃຫ້ດູໜ່ອຍຫັ້ນນະພີ່ນ້ອງ. ສາວສຸກກະຍົກບໍ່ຂຶ້ນແລ້ວ ວິນາທີນັ້ນເນາະ ມຶນໄປເບິດ. ແລ້ວເພິ່ນກະທົດສອບ, ຫຼັງຈາກທົດສອບແລ້ວເນາະ ໃຊ້ເວລາຜ່າປະມານບໍ່ເກີນ 10 ນາທີ ພີ່ນ້ອງ ກະໄດ້ຍິນສຽງເດັກຮ້ອງ. ປາດໂທ້ ສາວສຸກຫາ ດີໃຈແບບບອກບໍ່ຖືກເນາະພີ່ນ້ອງ. ທີແລກວ່າຊິນ້ຳຕາບໍ່ໄຫຼ ບາດແລ້ວນ້ຳຕາໄຫຼໂດຍບໍ່ຮູ້ໂຕ ເພາະວ່າໄດ້ຍິນສຽງລູກຮ້ອງໄຫ້ຕອນເພິ່ນເອົາໄປເຊັດໂຕເນາະ. ຫຼັງຈາກເຊັດໂຕປະມານ 5 ນາທີແລ້ວ ເພິ່ນກະເອົາມາໃຫ້ແມ່ເບິ່ງ ຂະນະທີ່ແມ່ຍັງນອນລໍຫຍິບແຜຢູ່. ເພິ່ນກະເອົາມາໃຫ້ເບິ່ງວ່າ ເຫັນໄໝ ເພດອະໄລເນາະ ໜ້າລູກເດີ ເພິ່ນກະໃຫ້ເບິ່ງເນາະພີ່ນ້ອງ. ແຕ່ສາວສຸກຍັງເບີຢາຢູ່ ສາວສຸກກະງ່ຽງເບິ່ງ ສາວສຸກກະເຫັນວ່າເປັນເພດຊາຍ ຕອບເພິ່ນເນາະ. ແລ້ວເພິ່ນກະເອົາເດັກລົງໄປລໍຢູ່ຫ້ອງຄອດ ຫ້ອງແລກທີ່ສາວສຸກມານອນລໍເນາະ. ແລ້ວກະເພິ່ນກະຫຍິບໃຫ້ສາວສຸກ. ຫຼັງຈາກຫຍິບແລ້ວເນາະພີ່ນ້ອງ ເພິ່ນບອກວ່າລໍພັກຟື້ນປະມານ 1 ຊົ່ວໂມງ ຈຶ່ງໄດ້ຂຶ້ນໄປຕຶກເດີ ເພິ່ນວ່າເນາະ. ແລ້ວສາວສຸກກະໄດ້ເຂົ້າໄປລໍ ລໍແລ້ວເພິ່ນກະຖາມວ່າໜາວໄໝ ສາວສຸກກະວ່າໜາວ. ແລ້ວເພິ່ນກະເລີຍເອົາຖົງຢາງແບບມາສູບລົມຮ້ອນ ແລ້ວກະຫົ່ມໃຫ້ສາວສຸກຫັ້ນນະພີ່ນ້ອງ. ຕອນລໍຢູ່ຫ້ອງພັກຟື້ນ ຮູ້ສຶກວ່າເວລາເດີນຊ້າໆ ພີ່ນ້ອງ. ສາວສຸກບໍ່ຢາກລໍເລີຍ ສາວສຸກຢາກອອກຈາກຫ້ອງພັກຟື້ນເລີຍເນາະ ຢາກໄປເຫັນໜ້າລູກ ຢາກຮູ້ວ່າລູກເປັນແນວໃດເນາະ. ຕອນທີ່ເພິ່ນເອົາອອກໄປໃຫ້ຍາດເບິ່ງທາງນອກຫັ້ນນະ ເພິ່ນຊິແຈ້ງຍາດແນວໃດເນາະ. ສາວສຸກກະຢາກໄປເຈີລູກໄວໆ ເພາະວ່າໄດ້ເຈີແປັບດຽວ ມັນກະຍັງເບີໆຢາຢູ່ຕອນນັ້ນພີ່ນ້ອງ. ມື້ນີ້ກະມີແມ່ຫວາ, ເອື້ອຍນາງ, ນ້ອງມິວ, ບ່າວຕ້ອມ ນອນເຝົ້າສາວສຸກເນາະພີ່ນ້ອງ. ເອື້ອຍໝີໃຫ້ເພິ່ນເມືອນອນເຮືອນແຟນເພິ່ນພຸ້ນແຫຼະ ເພາະວ່າເພິ່ນມີວຽກ ເພິ່ນແລ້ວວຽກເພິ່ນກະແລ່ນມາເຝົ້ານ້ອງ ຕະຄຸຍຕະໄງໄດ້ເອື້ອຍໝີກະຈົນເມື່ອຍພີ່ນ້ອງເອີຍ. ໃຫ້ເພິ່ນມາພັກຜ່ອນກ່ອນ. ອີກຢ່າງຫ້ອງເຮົາກະບໍ່ພໍກັນອີກໄດ໋ ຄັນເອື້ອຍໝີຊິນອນກະເນາະ. ຄືວ່າເອົາເປັນຫ້ອງທຳມະດາພີ່ນ້ອງ. ສ່ຳນີ້ກະແຄບແລ້ວ ຕາມງົບ. ບ່າວຕ້ອມນະນອນຂ້າງນີ້. ແມ່ນ. ນີ້ ເອື້ອຍນາງກະນອນນີ້ ນ້ອງມິວສິກກະນອນນີ້ ອອໂຕ້ກະນອນຂ້າງເອື້ອຍນາງ. ແມ່ນ ເພາະວ່າໃຫ້ເອື້ອຍນາງເພິ່ນເບິ່ງໃຫ້. ບ່າວຕ້ອມຍັງເບິ່ງບໍ່ເປັນປານໃດ ຫາກະໄດ້ມື້ແລກ ໃຫ້ບ່າວຕ້ອມຝຶກອີກ. ສອງສາມມື້ກໍໜ້າຊິເປັນແລ້ວແຫຼະພີ່ນ້ອງເອີຍ. ເອີຍ ພີ່ນ້ອງເອີຍ ໂລ່ງໃຈຫຼາຍໆ. ສອງສາມມື້ກໍກັບບ້ານແລ້ວເນາະ. ແມ່ນ ເນາະ ຕັ້ງໃຈ ດີໃຈທີ່ວ່າ ເພິ່ນບໍ່ມີພາວະແຊກຊ້ອນ. ທີແລກສາວສຸກກຸ້ມໃຈເດ້ພີ່ນ້ອງ ກຸ້ມໃຈກັງວົນວ່າ ຢ້ານລູກອອກມາແລ້ວຊິມີພາວະແຊກຊ້ອນ. ເພິ່ນເວົ້າວ່າ ຖ້າມີພາວະແຊກຊ້ອນນະ ຈະພາຂຶ້ນໄປອີກຫ້ອງໜຶ່ງ ແມ່ກໍໄປພັກຟື້ນຢູ່ຫ້ອງ ແລ້ວກະຈຶ່ງເຈີກັນ. ຖ້າວ່າເດັກດີຂຶ້ນ ເພິ່ນເອົາໄປເຂົ້າຕູ້ອົບ ເພິ່ນວ່າ. ບາດນີ້ແຫຼະ ບໍ່ມີພາວະແຊກຊ້ອນ ກໍເລີຍໄດ້ມານອນນຳກັນຕັ້ງແຕ່ຄືນແລກເລີຍ. ເຂົ້າໄປກັງວົນກ່ຽວກັບລູກ ຢ້ານເກີດມາ ຢ້ານ ໂອ້ຍ ເປັນນັ້ນເປັນນີ້ບໍ່ຫັ້ນນະພີ່ນ້ອງ ຢ້ານບໍ່ສົມບູນບໍ່ ນັ້ນນີ້ຫັ້ນນະ. ບໍ່ຕ້ອງກະກັງວົນຄືກັນເນາະ ກັງວົນ ຢ້ານລູກອອກມາແລ້ວຊິມີພາວະນັ້ນພາວະນີ້ເນາະ ພາວະນັ້ນພາວະນີ້ ຢ້ານເພິ່ນແຈ້ງວ່າ. ແຕ່ຍູ້ອອກມາແຕ່ຫ້ອງ ຄວາມຮູ້ສຶກແລກ ຖືວ່າຄິດວ່າສົມບູນ ຫຍັງໂອເຄ ກໍຖືວ່າໂລ່ງໃຈ. ດີໃຈ. ກໍມີແຕ່ຖ້າແມ່ອອກມາພີ່ນ້ອງເນາະ ກໍນາງກໍຖາມວ່າ ສາວສຸກດົມຢາບໍ່ ວ່າ ບໍ່ ເຂົາວ່າບລັອກຫຼັງວ່າ. ກໍເລີຍໂລ່ງໃຈ. ນັ່ງຖ້າ ບໍ່ຕ້ອງຢ້ານສາວສຸກໄດ້ດົມຢາ. ກໍຖືວ່າໂອເຄເນາະ ກໍຖືວ່າສົມຄວນສົມທີ່ເຮົາໄປມາ ບໍ່ຈັກໄປໂຮງໝໍກຸ້ມຝາກທ້ອງພີ່ນ້ອງ ໄປຄລີນິກ ກໍຢູ່ລາວກໍສອງສາມບ່ອນພີ່ນ້ອງເນາະ. ມື້ນີ້ເຈົ້າໄປຂໍພອນບໍ່ໄດ້ຍິນໄດ້ມີວ່າ. ແມ່ນ. ຂໍພອນຢູ່ໜ້າໂຮງພະຍາບານເນາະ. ຂໍພອນ ໜ້າຕຶກສະເຫຼີມ ຕໍ່ໜ້າຕຶກນີ້ແຫຼະເນາະ ພີ່ນ້ອງເນາະ ໃຫ້ການຜ່າຄອດລາບລື່ນພີ່ນ້ອງເນາະ ປອດໄພທັງແມ່ທັງລູກ. ສາທຸ. ເພິ່ນກະຮັກສົມຮັກສາເຮົາອີ່ຫຼີ ແຂງແຮງປອດໄພທັງແມ່ທັງລູກເລີຍ. ແມ່ນ. ດີໃຈຫຼາຍໆ ພີ່ນ້ອງເອີຍ. ຈັ່ງໃດກະຊິຂໍພັກຜ່ອນກ່ອນເນາະມື້ນີ້ເນາະ. ແມ່ນ. ສາວສຸກກະຍັງຕຽມໂຕອີ່ຫຍັງບໍ່ໄດ້ຫຼາຍພີ່ນ້ອງ ກະເອົາໄວ້ພໍ້ກັນເປັນມື້ອື່ນເຊົ້າເດີພີ່ນ້ອງ. ແມ່ນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ຄອບຄົວສາວສຸກໂດຍການບໍ່ຂ້າມໂຄສະນາເດີ ໃຫ້ສາວສຸກມີກຳລັງໃຈເຮັດຄລິບຕໍ່ໄປເດີພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ. ຕິດຕາມຄລິບໜ້າພີ່ນ້ອງ.